ຢູ່ກັບນ້ອງເໜືອຕອນນີ້. ໜຶ້ງເຂົ້າຕອນ 2 ໂມງ ເຂົ້າໝົດພີ່ນ້ອງ. ຫາສ່ວນຫຼາຍເພິ່ນຢາກໜຶ້ງເຂົ້າຕອນ ເຂົ້າເພິ່ນນີ້ເປັນເຂົ້າໄຮ່ເດ້ພີ່ນ້ອງ. ຮ້ອນຄັກເນາະ. ມື້ເຊົ້ານີ້ກໍໜຶ້ງເຂົ້າສຸກ. ຍິ້ມແດ່ຈ້າ ຍິ້ມແດ່. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ພົບພໍ້ກັນອີກຄືເກົ່າ ມື້ນີ້ເດີນທາງເຂົ້າຊົນນະບົດ. ໂອ້ ອາກາດຮ້ອນແຮງເລີຍພີ່ນ້ອງ. ເຮັດຫຍັງຫັ້ນນະ? ຮ້ອນບໍ່ນະ? ພໍດີມັນປຽກ ມັນຈັ່ງເຢັນເລີຍ. ນີ້ເສັ້ນທາງເຂົ້າຊົນນະບົດນີ້ກະ ໂອ້ ຍັງທາງຍາກຢູ່ເນາະ. ທາງບ້ານນ້ອງວອນ ນ້ອງອັນນັ້ນແຫຼະພີ່ນ້ອງ ນ້ອງວອນ ນ້ອງເໜືອ ນ້ອງເໜືອ ນ້ອງວອນເນາະ. ນີ້ ຊື້ໄກ່ຜູ້ລະຕົວ ຜູ້ລະຕົວໄປຝາກ. ໂອ້ ພີ່ນ້ອງເອີຍ ຈັກຊິເຮັດແນວໃດ ຍຸກເຂົ້າຍາກໝາກແພງ. ນ້ຳມັນກໍດຽວນີ້ກໍໃສ່ເທື່ອລະ 100 200 ບາດພຸ້ນ ຈັ່ງໄປໄດ້ພີ່ນ້ອງ. ຊື້ຂອງໄປຕ້ອນກໍຕາມທີ່ກຳລັງເຮົາໄດ້ພີ່ນ້ອງ. ກໍລຳບາກແດ່ລະຊ່ວງນີ້ ຍຸກເສດຖະກິດແບບນີ້ເນາະພີ່ນ້ອງເນາະ. ກໍຈົ່ມໃຫ້ຟັງໄປນັ້ນແຫຼະເນາະພີ່ນ້ອງ ບົ່ນໃຫ້ຟັງ. ໂອເຄພີ່ນ້ອງ ເຂົ້າໄປຕິດຕາມຮັບຊົມກັນເລີຍ. ກະເປົາ ສາຍກະເປົາມັນບັງ ມັນບັງ. ຈົ່ມຫຍັງອີກບັດນີ້? ເກຍ ມັນບໍ່ເຫັນຈໍນີ້ ເຮົາບໍ່ຮູ້ວ່າເຮົາໃສ່ ໄປ ເກຍຫຍັງ. ໄປ. ແມ່ເຖົ້ານຳນີ້ຄືວ່າມີແຮງເດ້. ເອີ ໂຕນນ້ຳເຊ ນ້ຳອັນນັ້ນເຮັດນະ. ແຖວນີ້ມັນຢາກອັນສະແລັບເນາະ. ເບິ່ງເກຍກ່ອນ. ພະຍານສະລິກກໍໄປແລ້ວໃດ໋. ມັນສະແລັບໄປສະແລັບມາເນາະ ຢາງໂຕເດີມ ໂຕທີ່ບ່າວຈ້ອຍບົ່ນຫັ້ນແຫຼະພີ່ນ້ອງ ຍັງບໍ່ທັນໄດ້ປ່ຽນດອກ ຍັງບໍ່ທັນໄດ້ມີເງິນປ່ຽນ. ມັນສະແລັບໄປສະແລັບມາ ປ່ຽນຖິ້ມຈະໄດ້ເງິນຈັກໜ້ອຍ. ໂອ້ ນີ້ບໍ່ແມ່ນຍາມຝົນເດ້ພີ່ນ້ອງ ຖ້າຍາມຝົນນີ້ແຮງມັນກວ່ານີ້. ໂອ້ ເລິກແທ້ເວີຍ ເລິກແທ້ໄປເດີ. ລິບຈັກເລີຍເນາະ. ເລິກເນາະ ເລິກຕອນດູແຮງເລິກ. ໄປ ເດີນທາງມາຮອດ ມາເວນນີ້ເດີ. ຮະ? ນີ້ ນີ້ເລນນີ້ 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 ເລນເດີ. ເອີ ເລນນະຄົງເດືອກເລີຍນະ ກໍເງີຍດີໂຄ້ງນີ້ ເລນໄປນີ້ ເລນນີ້ປະ. ຄົນພໍ່ຄ້າຊາວຫວຽດນາມພີ່ນ້ອງ ເພິ່ນຊິເດີນທາງມາຂາຍເຄື່ອງ ເຂົາເຈົ້າເດີນທາງ. ມີນ້ຳເລີຍເດ້ພີ່ນ້ອງເອີຍ. ຮອດແລ້ວ ບິດມົງນັ້ນແຫຼະ. ພໍ່ຄ້າຫວຽດນີ້ຊິມານຳບໍ່? ໂອ້ຍ ລາວມາຂາຍກະແລັມພີ່ນ້ອງ ຂາຍໄອສະຄຣີມ ຂາຍນັ້ນແຫຼະ ຂາຍຫວານເຢັນ. າ ບ່າວຈ່ອຍ ດຽວບ່າວຈ່ອຍຈະຂຶ້ນ. ເອົາ ພີ່ນ້ອງ ຕອນນີ້ກະມາຮອດບ້ານນ້ອງເໜືອແລ້ວພີ່ນ້ອງ. ຢູ່ເຮືອນນະມື້ນີ້ເພິ່ນກະ ເຮົາເຂົ້າມານີ້ບໍ່ໄດ້ຮູ້ເດ້ວ່ານ້ອງເພິ່ນຊິຢູ່ຫຼືບໍ່ເນາະ ເພາະວ່າປົກກະຕິແລ້ວເພິ່ນກະໄປຫາຢູ່ຫາກິນ ຫຼືບໍ່ກະໄປຖາງໄຮ່ເນາະພີ່ນ້ອງ. ມື້ນີ້ຮູ້ສຶກວ່າເພິ່ນຢູ່ເຮືອນເນາະ ເຫັນເພິ່ນຍ່າງຢູ່ ຍັງບໍ່ທັນໄດ້ຂຶ້ນໄປເດ້ພີ່ນ້ອງ. ສາວຜູ້ໄທຢູ່ອີກບ້ານໜຶ່ງ ຢູ່ຝັ່ງນັ້ນພີ່ນ້ອງ ຝັ່ງບ້ານຕົວນັ້ນເນາະ ເພິ່ນຖ່າຍຄລິບລົງທາງບ້ານຟ້າເນາະ ສາວຜູ້ໄທຈະເນັ້ນບ້ານຟ້າ ລືມບອກໃຫ້ລາວຖ່າຍລົງທາງບ້ານແດງນຳແດ່ເນາະ. ນີ້ດຽວຊິໃຫ້ນ້ອງເໜືອເພິ່ນໄປນຳນ້ອງວອນມາພ້ອມພີ່ນ້ອງເນາະ. ດຽວມາ ພໍດີມີຂອງຢູ່ຂອງກິນມາໃຫ້ເພິ່ນພ້ອມ. ແກ້ວນະ ມາ ມາ ເຈົ້ານະ ເອົາຂະໜົມໃຫ້ນ້ອງເພິ່ນ. ອິດແກ້ວມາ ໄປເລີຍ ໄປເລີຍກະເນາະເນາະ ຫຸຍ ໄປເລີຍກະເນາະເນາະ. ມາໝໍມາ ດຶງແຊມໄປເລີຍກະເນາະເນາະ. ອັນນີ້ນ້ອງສາວຫຼ້າລາວ ບານະບໍ່ເນຍວະ ຫຸຍ ໄປເລີຍກະເນາະເນາະ. ນີ້ ມາຢູ່ກັບນ້ອງເໜືອຕອນນີ້ພີ່ນ້ອງ. ປາດໂທ້ ກຳລັງແຕ່ງຕົວສວຍໆເລີຍ ກຳລັງສວຍພີ່ນ້ອງ. ມື້ນີ້ຢູ່ເຮືອນເນາະ ມື້ນີ້ເນາະ ບັງເອີນມາກັບພົບກັບລາວອີກມື້ນີ້. ມື້ນີ້ພັກ ບໍ່ໄດ້ໄປທາງໄຮ່ເນາະ. ກຳລັງສວຍ. ຊິໄປນຳນ້ອງວອນເນາະ ລອງເວົ້າດູ. ໂດຍ. ໂດຍ. ເອີ ຊິ ຢ່າ ມີແຕ່ ຍິ້ມພ້ອມ ເວົ້າພ້ອມ. ນ້ອງເໜືອນີ້ພີ່ນ້ອງ ຢູ່ເຮືອນມື້ນີ້. ສະບາຍດີ FC ແດ່ ດົນລະ. ສະບາຍດີເດີ. ນ້ອງເໜືອ ນ້ອງເໜືອຍັງໂສດເພິ່ນວ່າ ສາວລາວບ້ານໆ ສວຍ. ໄປນຳນ້ອງເໜືອ. ເຮືອນນ້ອງລາວກັບພິລຶກເນາະ. ໂອ້ຍ ກຳລັງດັງໄຟພີ່ນ້ອງ ຮ້ອນໆນີ້ເນາະ ດັງໄຟຢູ່ພີ່ນ້ອງ. ດັງໄຟຊິເຮັດຫຍັງນີ້ນະ? ໜຶ້ງເຂົ້າ. ໂອ້ ດັງໄຟໜຶ້ງເຂົ້າ ຄືໜຶ້ງໄວແທ້ 2 ໂມງກໍໜຶ້ງລະ. 2 ໂມງ 2 ໂມງກໍໄດ້. ໂອ້ ເຂົ້າກິນໝົດລະ. ນີ້ອ້າຍຊື້ໄກ່. ໂດຍ. ຂອບໃຈເດີບາດນີ້. ຂອບໃຈເດີ. ເຮັດກິນ ໜຶ້ງເຂົ້າແລ້ວເຮັດກິນເລີຍ. ມີຫຍັງກິນຊະຕອນແລງ ມີບໍ່? ບໍ່. ພໍດີແຫຼະ ເຮັດກິນແລງໄວ້ເລີຍ. ໂອ້ ນ້ອງວອນບໍ່ມາເນາະ. ປາໂຕຮ້ອນນະ ເພິ່ນວ່າເປັນຈັ່ງໃດ? ເປັນຫຍັງຄືບໍ່ມາ? ເອົາຫຼານ. ເອົາຫຼານ. ອາກາດຮ້ອນເນາະ. ໄປຖາງໄຮ່ກໍຮ້ອນແບບນີ້ບໍ່? ແບບນີ້. ເອີ ເຮັດໃຫ້ໄດ້ກິນໄກ່ນະ. ຕົ້ມ ແກງ ແກງຕົ້ມ. ແກງຫັ້ນແຫຼະ ແກງສູ່ຖ້າພໍ່ແມ່ເຈົ້າກິນຫັ້ນລະ. ເອີ ເຈົ້າມີບໍ່ໝາກຟັກຄືເຮົາໄປເອົາແຕ່ກ່ອນນະ? ບໍ່. ບໍ່ມີແລ້ວເນາະ. ອັນຫຍັງເຂົາເອີ້ນໝາກຫຍັງເກາະ? ແກ່ນຫຍັງເກາະ? ໝາກແຕງ. ບໍ່ ໂຕເອົາ ມຶງເອົາຈາກຟັນມື້ນັ້ນນະ ໝາກຟັກນະ. ຂ້ອຍບໍ່ຮູ້. ພາສາເຈົ້າເອີ້ນໝາກຫຍັງເກາະ? ຊື່ ກະໂຕບ່າວຈ່ອຍເອງນີ້ກະບໍ່ເກັ່ງພາສາຊົນເຜົ່າປານໃດ ພໍແຕ່ເວົ້າໄດ້ ແຕ່ວ່າເລິກໆເຮົາກໍຍັງບໍ່ເຂົ້າໃຈພີ່ນ້ອງ. ຄຳສັບ ຫຼາຍຄຳສັບຢູ່. ນ້ອງເພິ່ນນີ້ກະສ່ວນຫຼາຍກໍຕ້ອງເວົ້າພາສາບລູແຫຼະ ໃຄແນ່ແຕ່ລາວເວົ້າລາວໄດ້ແດ່ ລາວກະເວົ້າລາວໄດ້ບໍ່ຫຼາຍເນາະ. ດີແລ້ວຍັງເວົ້າໄດ້ສ່ຳນີ້ເນາະ. ຮຽນເວົ້ານຳໃຜຊະ ເວົ້າລາວນີ້ ເວົ້າຮຽນເອງ? ຮຽນເອງເນາະ. ຄ່ອຍໆ ຄ່ອຍໆຮຽນ ຄ່ອຍເວົ້າຫັ້ນລະ. ເວົ້າບໍ່ຖືກກະຢ່າ ເວົ້າຫະໄປໂລດ ດຽວເປັນເອງ ເຮົາເວົ້າດຸໆ ຮຽນ. ນ້ອງລາວເປັນສາວຊົນເຜົ່າພີ່ນ້ອງ ເລີຍເວົ້າລາວບໍ່ຄ່ອຍແຂງແຮງວ່າຊັ້ນຊະເນາະ. ໜຶ້ງເຂົ້າຕອນ 2 ໂມງ ເຂົ້າໝົດພີ່ນ້ອງ. ຫາສ່ວນຫຼາຍເພິ່ນຢາກໜຶ້ງເຂົ້າຕອນເວັນໆເດ້ 2 ໂມງ 3 ໂມງໜຶ້ງແລ້ວ. ພໍ່ແມ່ໄປຖາງໄຮ່ຢູ່ບໍ່ມື້ນີ້? ໂດຍ. ໂອ້ ໄປຄູ່ມື້ເນາະພໍ່ແມ່ເນາະ. ເຈົ້າລະມື້ວານນີ້ໄປແລ້ວ? ມື້ວານນີ້ໄປ. ແລ້ວມື້ນີ້ພັກ? ອໍ ປ່ຽນກັນ ປ່ຽນພັກ ປ່ຽນມື້. ໄດ້ Được, được. Ờ, đi được. ເຂົ້າເພິ່ນນີ້ເປັນເຂົ້າໄຮ່ເດ້ພີ່ນ້ອງເອີຍ. ໃສ່ກະໂຫຼງນີ້ເນາະ. ວິຖີຊາວລາວເດີພີ່ນ້ອງເອີຍ. ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ຟືນມັນກະສັບເມື່ອກີ້ນີ້ພີ່ນ້ອງ. ຄືເຫັນໄດ້ເຫັດບໍ່? ເຫັດບໍ່ນະ? ເຫັດແມ່ນຫຍັງກໍ ເຕ້ຍບໍ່? ດົນນຳບໍ່? ໄດ້ລະ ດົນແລ້ວບໍ່? ດົນແລ້ວ. ເພິ່ນໄດ້ເຫັດ ເພິ່ນຈະເຫັນເຫັດ ເຫັດຂາວ. ປ້າ ຕະຮ້ອນຄັກອີ່ຫຼີພີ່ນ້ອງເອີຍ. ຊ່ວງນີ້ກໍອາກາດຮ້ອນຢູ່ແລ້ວເນາະ ນ້ອງເພິ່ນໄປໜຶ້ງເຂົ້າຕອນບ່າຍ 2 ນີ້ ບໍ່ໃຫ້ເວົ້າເລີຍຄວາມຮ້ອນ. ຮ້ອນຄັກເນາະ. ມື້ເຊົ້ານີ້ກິນເຂົ້າກັບຫຍັງມື້ເຊົ້າ? ໄດ້ຫຍັງກິນ? ກິນກັບຜັກ. ກິນກັບຜັກ. ລວກຜັກບໍ່? ແມ່ນ. ໃຜໄປຫາ? ໄປຖາງໄຮ່ກັບ ໄປຫາເລີຍ. ໂອ້ ໄປຖາງໄຮ່ແລ້ວເກັບມາເລີຍ. ໄປຖາງໄຮ່ ເພາະວ່າຢູ່ໄຮ່ຢູ່ປ່ານີ້ ຜັກຫຼາຍຢູ່ແລ້ວພີ່ນ້ອງ. ລວກຜັກກິນນ້ອງລາວວ່າ. ເອົາຂະໜົມສູ່ກິນກ່ອນ. ຮ້ອນຄັກ ຮ້ອນຄັກພີ່ນ້ອງ. ໂອ້ ບໍ່ມີແນວກິນສົ້ມເນາະ. ແບບນີ້ຢູ່ພີ້ດຽວນີ້ກິນສົ້ມຫຍັງນີ້? ບໍ່ກິນ ບໍ່ກິນຫຍັງເລີຍ. ຮະ? ບໍ່ກິນຫຍັງຊຸມເລີຍ. ບໍ່ຮູ້ຊິກິນຫຍັງເນາະ. ໝາກຫຸ່ງກໍໝົດແລ້ວ ໝາກຫຸ່ງກໍເນາະ. ໝົດແລ້ວ. ປ້າ ຕະຮ້ອນແດດອີ່ຫຼີພີ່ນ້ອງ. ໂອ້ ນ້ອງວອນບໍ່ມາເນາະ ນ້ອງວອນເນາະ. ຄາເອົາຫຼານເດ້. EP 2 ພຸ້ນລະຈະໄປຫຼິ້ນນຳລາວ. ວ່າຊື້ໄກ່ຄືກັນໄປໃຫ້ ມາຝາກລາວຮະ. ດຽວນີ້ຍັງໄປນອນເຮືອນໝູ່ບໍ່ດຽວນີ້? ໂດຍ. ໄປນອນເຮືອນໃຜດຽວນີ້? ເຮືອນນ້ອງໄມ້. ໂອ້ ນ້ອງໄມ້ຫັ້ນບໍ່? ຈັກຄົນນອນ? ສອງ. ສອງສາວ. ນອນຢູ່ຫັ້ນມີຜູ້ບ່າວມາຫຼິ້ນນຳຢູ່ບໍ່? ບໍ່. ຮະ? ບໍ່ມີບໍ່ຜູ້ບ່າວມາຫຼິ້ນນຳຕອນກາງຄືນ? ເອົາ ເຮັດໄດ້ຈັ່ງໄດ້ມີແຟນຊະ? ບໍ່ເອົານຳ ບໍ່ສົນຜູ້ບ່າວເລີຍເນາະ? ບໍ່ຢາກໄດ້ບໍ່ເຈົ້າ? ໜ້າຕາຄ່ອນຂ້າງຈິງຈັງຂະໜາດ ລາວກໍຍິ້ມແດ່. ຮ້ອນຄັກ ຮ້ອນຄັກ ບໍ່ມີພັດລົມຕິດເນາະ ມີພັດລົມນ້ອຍ ພັດລົມແບັດເຕີຣີເນາະ ພີ່ນ້ອງເນາະ. ຄືວ່າຈັກຊິສາກຢູ່ໃສອີກ ແຖວນີ້ບໍ່ມີໄຟຟ້າອີກ. ໂອ້ ນັ່ງເຝົ້າໝໍ້ເຂົ້າຢູ່ບັດນີ້ ແຮງຮ້ອນແລ້ວນັ່ງຢູ່ ນັ່ງເຝົ້າໝໍ້ເຂົ້າອີກ ເລັ່ງໃຫ້ມັນສຸກໄວໆບໍ່? ໂດຍ ຊິໄດ້ທຳ ຊິໄດ້ເຮັດຢູ່ເຮັດກິນເນາະ. ສາວລາວບ້ານໆ ພີ່ນ້ອງເອີຍ ໜອງເໜືອ ສາວລາວ ເທີກໍຍັງໂສດຢູ່ເດ້ພີ່ນ້ອງ ຍັງບໍ່ໄດ້ທັນມີແຟນເລີຍ ເພາະວ່າບ້ານເພິ່ນນີ້ຢູ່ປ່າເລິກພີ່ນ້ອງ ກວ່າຈະມີຜູ້ບ່າວມາລົມນຳນີ້ກໍ ໂອ້ຍ ດົນໆ ຈັ່ງເຫັນຄົນເຂົ້າມາພີ່ນ້ອງ. ໂອ້ ມີລົມແດ່ ມີແຮງເດ້. ດຽວບ່າວຈ່ອຍຊິໃຫ້ເບິ່ງ ມັນຕຳລາ ເຄື່ອງໃຊ້ຄົວເຮືອນເພິ່ນກໍປະມານນີ້ແຫຼະພີ່ນ້ອງ. ສົງສານນ້ອງລາວພີ່ນ້ອງ. ດຽວບາງຄົນຄິດວ່າເປັນຄອນເທັນບໍ່ ຖຽງໄຮ່ຖຽງນາ ບໍ່ແມ່ນເດ້. ນີ້ຄືບ້ານຂອງນ້ອງເພິ່ນ. ນ້ອງລາວກໍບໍ່ໄດ້ນອນຢູ່ນີ້ ໄປນອນຢູ່ນຳເຮືອນໝູ່ພີ່ນ້ອງ. ເປັນສາວແດ່ ແລ້ວກໍບໍ່ມີບ້ານຢູ່ ບໍ່ມີເຮືອນຢູ່ ມັນຢູ່ບໍ່ໝົດກັນເນາະພີ່ນ້ອງເນາະ. ຍາມນອນແລ້ວໄປນອນເຮືອນໝູ່ເນາະ. ຄັນມີເຮືອນໂຕເອງກໍນອນເຮືອນໂຕເອງກໍໄດ້ບໍ່? ໂດຍ. ແຕ່ວ່າເຮືອນນີ້ມັນບໍ່ໝົດກັນເນາະ. ຈັກຄົນເກາະທັງໝົດນະ ເຮືອນເຈົ້າ? ພໍ່ແມ່ທັງໝົດ. ທັງພໍ່ແມ່ ແລ້ວກໍນ້ອງເຈົ້າຈັກຄົນ? ສອງ. ສອງ ສາມ ເປັນຫ້າຄົນເນາະ. ຫ້າຄົນເດ້ພີ່ນ້ອງ ຫ້າຄົນນີ້ ນອນເທົ່ານີ້ຢູ່ໃນນີ້ເດ້ ກໍບໍ່ໝົດລະເນາະ. ສູ້ຊີວິດເພິ່ນກໍຄວາມລຳບາກພີ່ນ້ອງ. ເຮັດໄດ້ຈັ່ງໄດ້ເຮືອນຢູ່ໃໝ່ໆ ງາມໆ? ບໍ່ມີເງິນກໍບໍ່ເຮັດ. ຢາກໄດ້ຄືກັນເນາະ ເຮືອນໃໝ່ເນາະ. ໂດຍ. ແຕ່ວ່າບໍ່ມີເງິນ ຮັບຈ້າງກໍບໍ່ໄດ້ຫຼາຍເນາະ ພໍແຕ່ໄດ້ກິນ. ເຮັດໄດ້ຈັ່ງໄດ້ເຮືອນຢູ່ຄືເຂົາຊະບັດນີ້? ຄິດວ່າເຮັດໄດ້ຈັ່ງມີເຮືອນຢູ່ ດົງເຮືອນໃຫຍ່ໆ ຫັ້ນນະ ເຮັດໄດ້ຈັ່ງມີຊະ? ບໍ່ຮູ້ຊິເຮັດຫຍັງເນາະ ລຳພັງເຮັດໄຮ່ປູກເຂົ້າກິນນີ້ກໍບໍ່ພໍກິນລະ. ບໍ່ມີອາຊີບເດ້ພີ່ນ້ອງ ບໍ່ມີອາຊີບ ບໍ່ມີຕົ້ນທຶນ ບໍ່ມີຫຍັງເລີຍນະ ແບບຮູ້ ມີແຕ່ເຮັດໄຮ່ພໍໄດ້ເຂົ້າກິນ. ປີນີ້ເຮັດເຂົ້າໄຮ່ໄດ້ຈັກເປົາ? 10 ເປົາ 15 ເປົາ ສ່ຳນີ້. 15 ເປົາ ກໍບໍ່ພໍກິນແລ້ວເນາະ. 15 ເປົາ ບໍ່ຮອດ ບໍ່ກຸ້ມປີເດ້ພີ່ນ້ອງເອີຍ. ບໍ່ກຸ້ມ ບໍ່ກຸ້ມແລ້ວຊື້ເຂົ້າກິນເດ້ເນາະ. ເອົາເງິນໃສຊື້ເຂົ້າກິນ? ຂາຍຫຍັງ? ຂາຍມັນຕົ້ນ. ຂາຍມັນຕົ້ນ ພໍໄດ້ຕື່ມເນາະ. ໄປຂຸດຮາກໄມ້ຄືເກົ່າຫັ້ນແຫຼະເນາະ. ຮາກໄມ້ວ່າຫຍັງກໍ ເລບໍ່? ປີເລ ພໍໄດ້ມາຂາຍເນາະ ພໍໄດ້ຕື່ມ. ຄວາມລຳບາກພີ່ນ້ອງ ຄົນເຮົານີ້ ຖ້າບໍ່ຢູ່ໃນຈຸດນັ້ນຈະບໍ່ຮູ້ພີ່ນ້ອງເນາະ. ບໍ່ແມ່ນເຂົາວ່າ ບາງຄົນວ່າເຂົາຂີ້ຄ້ານບໍ່ ແມ່ນຫຍັງ ຖ້າບໍ່ຢູ່ໃນຈຸດນັ້ນຈະບໍ່ຮູ້ພີ່ນ້ອງ. ທຸກຢ່າງມັນຕ້ອງໄດ້ໃຊ້ເງິນໝົດແຫຼະ. ຖ້າເຮົາຈະເຮັດເຮືອນ ນັບແຕ່ຕະປູເຫຼັ້ມໜຶ່ງກໍຕ້ອງເງິນເນາະ. ຄັນໄປປາດໄມ້ ໄປເລື່ອຍໄມ້ກໍຕ້ອງເງິນອີກ. ພໍ່ເພິ່ນກໍບໍ່ມີລົດຈັກຊ້ຳພີ່ນ້ອງ. ຖ້າໄປປາດໄມ້ຢູ່ພູ ຫຼືໄປຕັດໄມ້ກໍຕ້ອງເອົາລົດຈັກແກ່ມາເນາະ ຈັ່ງໄດ້. ກໍຄືບໍ່ຢູ່ໃນຈຸດເຂົາເຈົ້າກໍຈະບໍ່ຮູ້ແຫຼະພີ່ນ້ອງ. ແຕ່ສິ່ງໜຶ່ງກໍຄວາມດີ້ນລົນອີກພີ່ນ້ອງ. ຖ້າເພິ່ນບໍ່ມີຄວາມທະເຍີທະຍານກໍບໍ່ໄດ້ອີກເນາະພີ່ນ້ອງເນາະ. ກໍມີສ່ວນ ຄວາມທະເຍີທະຍານກໍມີສ່ວນພີ່ນ້ອງ. ຄວາມຢາກໄດ້ຢາກມີຫັ້ນນະ. ຄັນເວົ້າອີກແບບໜຶ່ງກໍແບກມາຫາມມາເນາະພີ່ນ້ອງເນາະ. ບໍ່ມີຕະປູກໍເອົາເຄືອເອົາຫວາຍມັດ ກໍອັນນັ້ນກໍໄດ້. ຄັນເວົ້າອີກແບບໜຶ່ງເນາະພີ່ນ້ອງເນາະ. ຄັນເຮົາເວົ້າອີກແບບໜຶ່ງກໍຄືເວົ້າຫັ້ນແຫຼະພີ່ນ້ອງ. ແລ້ວແຕ່ FC ວິຈາລະນະຍານໃນການຮັບຊົມວ່າຊັ້ນຊະ. ຂໍ້ຄິດແຕກຕ່າງ ໃຊ້ຄວາມຄິດຕ່າງໆກັນໄປເນາະພີ່ນ້ອງເນາະ. ສ່ວນບ່າວຈ້ອຍນີ້ກໍໄດ້ແຕ່ນຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມວິຖີຊີວິດຄວາມເປັນຢູ່ຂອງແຕ່ລະຊົນເຜົ່າ ແຕ່ລະວິຖີ. ເຮົາກໍຈະນຳສະເໜີເປັນສາວລາວ ວິຖີສາວລາວໃນຊົນນະບົດເນາະ. ສາວຊົນເຜົ່າເພິ່ນມີຊີວິດແບບໃດ ມີວິຖີຊີວິດແບບໃດເນາະພີ່ນ້ອງເນາະ. ໂອ້ ເບິ່ງດົ້ນຟືນເພິ່ນກໍບັກຍາວໆໜຶ່ງພີ່ນ້ອງ. ໜຶ້ງເຂົ້ານີ້ກວ່າຮອດເຮັດແນວອື່ນອີກ. ລ້າງມືຊ່ວຍເຂົ້າໄດ້ນີ້ເດ້. ນີ້ເຂົ້າເພິ່ນ ເຂົ້າຊ້ອມມືເພິ່ນ ເຂົ້າຊ້ອມມື. ເຂົ້າມາເລ ພັນມາເລ ມາເລນ ບໍ່ແມ່ນມາເລ ພັນມາເລນ. ຈະອອກແດງໆໜ້ອຍໜຶ່ງພີ່ນ້ອງ. ຊ່ວຍເຂົ້າ ພໍດີຊົ່ວໂມງໜຶ່ງ ເພິ່ນໜຶ້ງເຂົ້າສຸກ. ຍິ້ມແດ່ຈ້າ ຍິ້ມແດ່. ເອົາລະ FC ທາງບ້ານຟ້ານີ້ທ້ວງຕະຫຼອດ ນາງເອກບໍ່ຄ່ອຍຍິ້ມເພິ່ນວ່າ. ແນວເພິ່ນແນວນັ້ນພີ່ນ້ອງ. FC ທາງອັນບ້ານແດງວ່າເສືອຍິ້ມຍາກເພິ່ນວ່າ. ເອົາ ກໍແລ້ວແຕ່ພີ່ນ້ອງ. ໂອ້ ສວຍເລີຍມຸມນີ້. ເອົາເນື້ອແນມກ້ອງແດ່ ອ້າຍຊິຖ່າຍຮູບເດີ. ຍິ້ມເດີຈ້າ ຍິ້ມເດີ. ຫອມເດ້ພີ່ນ້ອງ ເຂົ້າເພິ່ນນີ້. ເຂົ້າພັນມາເລນ. ມາເລນນີ້ຄືພາສາຂອງຊົນເຜົ່າເອງນະ ເອີ້ນວ່າເຂົ້າມາເລນ. ມັນຈະແດງໆ ພີ່ນ້ອງ. FC ວ່າເຂົ້າກ່ອງ ບໍ່ແມ່ນເຂົ້າກ່ອງ ກໍຊິວ່າໜຶ່ງວ່າເຂົ້າຊ້ອມມື. ໂອ້ ຕິບດຽວເລີຍ ລຽບຮ້ອຍ.